ກອງປະຊຸມວຽກງານກວດກາທົ່ວປະເທດຄັ້ງທີ 5 ໄດ້ເປີດຂຶ້ນຢ່າງເປັນທາງການ ເພື່ອເປັນການສະຫຼຸບຕີລາຄາທາງດ້ານວຽກງານການກວດກາຕະຫຼອດໄລຍະ 5 ປີທີ່ຜ່ານມາ, ນັບຕັ້ງແຕ່ 2021 ເຖິງ 2025 ແລະ ການກຳນົດທິດທາງແຜນການໃນ 5 ປີຕໍ່ໜ້າ 2026 ເຖິງ 2030. ກອງປະຊຸມວຽກງານກວດກາທົ່ວປະເທດຄັ້ງທີ 5 ພາຍໃຕ້ຄຳຂວັນ ເພີ່ມທະວີວຽກງານຕິດຕາມກວດກາໃຫ້ເຂັ້ມງວດຮອບດ້ານ, ຕ້ານ ແລະ ແກ້ໄຂການສໍ້ລາດບັງຫຼວງເດັດຂາດ, ໂປ່ງໃສ ແລະ ທັນສະໄໝ ເພື່ອການພັດທະນາປະເທດຊາດທີ່ຍືນຍົງ ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 1 ກໍລະກົດ 2026 ນີ້ ທີ່ຫໍປະຊຸມແຫ່ງຊາດ ໃຫ້ກຽດໂດຍການເປັນປະທານຂອງສະຫາຍພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ໂດຍມີບັນດາສະຫາຍກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ກຳມະການສົມບູນ ແລະ ສຳຮອງສູນກາງພັກ, ຮອງປະທານຄະນະກວດກາສູນກາງພັກ, ອົງການກວດກາແຫ່ງລັດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ສະຫາຍພົນເອກ ວິໄລ ຫຼ້າຄຳຟອງ ໄດ້ກ່າວວ່າ ກອງປະຊຸມວຽກງານກວດກາທົ່ວປະເທດຄັ້ງນີ້ ແມ່ນຈະພ້ອມກັນຄົ້ນຄວ້າ, ປຶກສາຫາລື ແລະ ຮັບຮອງເອົາບັນຫາທີ່ສຳຄັນ ເປັນຕົ້ນແມ່ນການສະຫຼຸບຕີລາຄາຄືນການຈັດຕັ້ງປະຕິບັດວຽກງານກວດກາໄລຍະ 5 ປີທີ່ຜ່ານມາ ມີຜົນສຳເລັດ ແລະ ຈຸດອ່ອນຂໍ້ຄົງຄ້າງ, ລວມທັງບົດຮຽນຕົວຈິງທີ່ຖອດຖອນໄດ້, ພ້ອມທັງບັນດາທິດທາງຄາດໝາຍສູ້ຊົນໃນຕໍ່ໜ້າ ທີ່ຈະຕ້ອງໄດ້ສຸມໃສ່ໃນການຈັດຕັ້ງປະຕິບັດແຕ່ນີ້ຮອດປີ 2030 ເພື່ອເຮັດໃຫ້ວຽກງານກວດກາພັກ, ກວດກາລັດ, ສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງຢູ່ສູນກາງ ແລະ ທ້ອງຖິ່ນ ໃຫ້ມີການຫັນປ່ຽນຢ່າງຕັ້ງໜ້າຕາມທິດທາງມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກວາງອອກ ໃຫ້ມີປະສິດທິພາບ ແລະ ປະສິດທິຜົນຕົວຈິງ. ພ້ອມທັງໄດ້ກ່າວເປີດກອງປະຊຸມວຽກງານກວດກາທົ່ວປະເທດຢ່າງເປັນທາງການ. ຈາກນັ້ນ, ສະຫາຍ ວັນໄຊ ພອງສະຫວັນ ກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ເລຂາຄະນະພັກ, ປະທານຄະນະກວດກາສູນກາງພັກ, ປະທານອົງການກວດກາແຫ່ງລັດ ແລະ ຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ໄດ້ຂຶ້ນຜ່ານຮ່າງບົດສະຫຼຸບຕີລາຄາການເຄື່ອນໄຫວວຽກງານກວດກາປະຈຳປີ 2021 ເຖິງ 2025 ແລະ ທິດທາງແຜນການສຳລັບ 2026 ເຖິງ 2030. ສະຫາຍນາງ ປິງຄຳ ລາຊະສີມາ ກຳມະການສູນກາງພັກ, ຮອງປະທານຄະນະກວດກາສູນກາງພັກ, ຮອງປະທານຄະນະກວດກາແຫ່ງລັດ, ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງ ກໍໄດ້ຂຶ້ນຜ່ານຮ່າງລາຍງານແຜນພັດທະນາວຽກງານກວດກາແຕ່ປີ 2021 ເຖິງ 2025 ແລະ ທິດທາງແຜນພັດທະນາແຕ່ 2026 ເຖິງ 2030. ພ້ອມກັນນີ້, ຜູ້ແທນກອງປະຊຸມກໍຍັງໄດ້ຜັດປ່ຽນກັນຂຶ້ນມີຄຳເຫັນກ່ຽວກັບບົດຮຽນໃນການນຳພາຊີ້ນຳວຽກງານຕິດຕາມກວດກາຕໍ່ກອງປະຊຸມ. ຫຼັງຈາກນັ້ນ, ສະຫາຍ ຄຳໄຫຼ ສີປະເສີດ ກຳມະການສູນກາງພັກ, ຮອງເລຂາຄະນະພັກ, ຮອງປະທານຄະນະກວດກາສູນກາງພັກ, ຮອງປະທານອົງການກວດກາແຫ່ງລັດ, ຮອງຫົວໜ້າອົງການຕ້ານການສໍ້ລາດບັງຫຼວງສູນກາງ ໄດ້ຂຶ້ນຜ່ານຮ່າງມະຕິວ່າດ້ວຍການເພີ່ມທະວີການປ້ອງກັນ, ສະກັດກັ້ນ ແລະ ຕ້ານແກ້ໄຂພະຍາດອາດຍາສິດ, ການສໍ້ລາດບັງຫຼວງ, ປາກົດການຫຍໍ້ທໍ້, ການຟຸມເຟືອຍໃນກົງຈັກການຈັດຕັ້ງພັກລັດ ແລະ ສັງຄົມ. ພ້ອມກັນນັ້ນ, ບັນດາຜູ້ແທນກອງປະຊຸມກໍໄດ້ມີການປະກອບຄຳຄິດຄຳເຫັນຕໍ່ກັບສາມຮ່າງເອກະສານດັ່ງກ່າວນີ້.